ເອົາຂຶ້ນ ຂຶ້ນ. ຂວາ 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 ຫັກຂວາ ຫັກຂວາ. ໂອເຄ ຫັກຂວາໜ້ອຍໜຶ່ງ. ອຶບ ເຮັດ. ເອົາເລີຍ ເອົາເລີຍ. ນີ້ເຮືອນລາວນີ້ພີ່ນ້ອງເອີຍເນາະ. ນ້ອງທັນເພິ່ນບໍ່ມີບ່ອນນອນບາດນີ້. ເຈົ້າ ໂດຍ ລູກຊາຍ ເຈົ້າ ກໍເລີຍໄປນອນຢູ່ນຳນ້ອງທິງພຸ້ນ. ມັນ ໂອ້ ໝຸ່ນໝົດແຫຼະເຮືອນລາວນີ້ພີ່ນ້ອງເອີຍ. ໂອ້ຍເນາະ ເຮືອນພໍ່ນ້ອງທິງເດີພີ່ນ້ອງເດີ. ເຮືອນອັນນີ້ພີ່ນ້ອງເອີຍ ເບິ່ງຫັ້ນກໍພີ່ນ້ອງເອີຍ ຂຶ້ນເບິ່ງແຫຼ່ງເສດຖະກິດເພິ່ນທາງນີ້. ເອົ້າ ງົວຄືຢູ່ແບບນີ້ນີ້. ຢູ່ແບບນີ້. ໂອ້ ມັນແມບຂີ້ຕົມຢູ່ນີ້. ມັນບໍ່ແມ່ນຄວາຍເດ້ນີ້ເນາະ. ຄັນວ່າຄວາຍນີ້ຍັງວ່າເພິ່ນແມບຂີ້ຕົມໄດ້. ນີ້ງົວນີ້ມັນບໍ່ໄດ້ມັກຂີ້ຕົມເດ້ນີ້. ອໍ ມັນຕົກແຕ່ງົວລະລຳບາກ. ໂອ້ ມັນບໍ່ມີແນວກັ້ງໃຫ້ມັນບໍ່ນີ້ພໍ່? ກັ້ງກໍມັນເປັນແນ່ນອນເລີຍນະ. ມັນເປັນຂີ້ຕົມຄືເກົ່າ. ໂອ້ຍ ພີ່ນ້ອງເອີຍ ກະບາບເດ້ນີ້ເນາະ. ເພິ່ນ ອັນນີ້ແຫຼະພີ່ນ້ອງເອີຍ ເພິ່ນເທອັນນີ້ແລ້ວເນາະ ມີແຕ່ຫົວ. ໂອ້ ໂອ້ ງາມເດີໂຕນີ້ເນາະ ຍາວອີກໂຕນີ້ເນາະ. ໂອເຄພີ່ນ້ອງເອີຍເນາະ ທາງນີ້ ໃສ່ຍ່າງລົງມາພີ້ເບິ່ງຢູ່. ປຶບ ໂອ້ ແຂງແຮງແລ້ວນີ້ເນາະ. ບໍ່ໄດ້ເຈັບບໍ່ຫຳ? ສະບາຍດີປ້າລຸງຢູ່? ສະບາຍດີ. ເຊົາແລ້ວພີ່ນ້ອງເອີຍ. ໂອ້ ເບິ່ງ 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 ເບິ່ງຫັ້ນເນາະ. ເອົາໄດ້ອອກບໍ່ໄດ້ບາດນີ້. ມັນບໍ່ໄປເດ້ ມັນບໍ່ໄປ. ດຽວ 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 ດຽວກ່ອນ. ໂອ້ຍ ໂອເຄ ຖອຍເລີຍ. ເອົ້າ ພີ່ນ້ອງເອີຍ ແຊວຊະຢູ່. ໂອ້ ໝຸ່ນໝົດແຫຼະຫົນທາງລາວ ສ່ຳທາງໄປນາແຫຼະພີ່ນ້ອງເອີຍ. ທາງເຂົ້າເຮືອນກໍໄດ້ ຕົວລາວຄາດເນາະ. ຂຶ້ນມາ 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 ໄປເນາະ. ໂອ້ຍ ພີ່ນ້ອງເອີຍ ທຸລັກທຸເລເນາະ ອອກມາແຕ່ເຮືອນກະແຮກໝານແຕ່ເຊົ້າເລີຍພີ່ນ້ອງເອີຍ. ໄປເນາະ 8 ໂມງເຊົ້າ ຊິໄປພົບໄປພໍ້ເຂດໃດມື້ນີ້ ເຈີກັນພີ່ນ້ອງເອີຍເນາະ. ໄປ. ເອົາ ຂຶ້ນ ຂຶ້ນ. ຂວາ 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 ຫັກຂວາ ຫັກຂວາ. ໂອເຄ ຫັກຂວາໜ້ອຍໜຶ່ງ. ອຶບ ເຮັດ. ເອົາເລີຍ ເອົາເລີຍ. ດິນຢາກບວມພີ່ນ້ອງເອີຍເນາະ. ເອົາ ພາກັນເຂົ້າມາໝູ່ບ້ານສາມາອີກຄືເກົ່າ. ເອົາ ພີ່ນ້ອງເອີຍ ບຸກຂຶ້ນມາ ປ້າ ລົດໄຖມັນເປັນຫຍັງຫັ້ນນະ? ດຽວໄປເອົາໝົກນະ ມັນບໍ່ຂຶ້ນນີ້ຄັບ. ມັນເພຢູ່ຫັ້ນ. ໂອ້ຍ ພີ່ນ້ອງເອີຍ ລົດໄຖອັນອ້າຍຫົວຫງອກເພິ່ນນີ້ບໍ່? ອ້າວ ຄືຄ້າງແຕ່ງແຍ່ງຢູ່ຫັ້ນນະບາດນີ້ເນາະ. ເພິ່ນຊິໄປແກ່ດິນບລັອກແກ່ຫີນຫັ້ນບໍ່? ໂຕມັນ ເຫັນຊ່າງວ່າມັນບໍ່ພໍບໍ່? ໂດຍ ນັ້ນແຫຼະ ບໍ່ພໍນັ້ນແຫຼະ ເຂົາແກ່. ໂອ້ ມາວານນີ້ສອງຄັນລົດ. ໂອ້ ເພິ່ນກໍເລີຍເອົາດິນບລັອກທາງອື່ນມານຳ. ເຂົາວ່າໄປຢືມເອົາຢູ່ພຸ້ນນະ. ເພິ່ນຢືມເອົາຢູ່ບ້ານ ບ້ານເຂົາ ບ້ານອາລາງພຸ້ນບໍ່? ບ້ານອັນວ່າ ບ້ານເພິ່ນພຸ້ນບໍ່? ເອົາ ຈັ່ງຊັ້ນດຽວຊິເອົາເມືອສົ່ງຄືນເພິ່ນຊະ. ຄືໄດ້ຍິນວ່າ 18 ກ້ອນນີ້ແຫຼະ ເພິ່ນເອົາມາ. ຈັກວ່າໂທເບິ່ງລຳນີ້ແຫຼະ. ດຽວຊິແກ່ເມືອໃຫ້ເພິ່ນຢູ່ບ້ານໜອງຫົວພຸ້ນແຫຼະ ບ້ານຊ່າງພຸ້ນແຫຼະເນາະ. ເພິ່ນບໍ່ໄດ້ມາມື້ນີ້. ບໍ່ໄດ້ມາ ມັນແລ້ວຄົບແລ້ວເດ້. ຍັງຈັກອັນບາດນີ້? ຍັງສອງອະ. ຍັງອີກສອງບ້ອງ. ພີ່ນ້ອງເອີຍເນາະ ມັນຂົນໄກເນາະ. ໜັກຢູ່ງານເພິ່ນກໍໄດ້ ພີ່ນ້ອງ. ເພິ່ນກໍໄດ້ເອົາ 7 ລ້ານ ພີ່ນ້ອງເອີຍ ທັງເບິດນີ້ເນາະ. ຖືກອັນລະລ້ານຫ້າ ອັນນ້ອຍອັນໃຫຍ່ເພິ່ນໄລ່ລາຄາດຽວກັນເບິດເນາະ. ໝ່ອງລະລ້ານຫ້າເພິ່ນເອົາຫັ້ນນະເນາະ. ມີແຕ່ຊິເອົາແກ່ເມືອເຮືອນຊ່າງພຸ້ນແຫຼະຊະນີ້ເນາະ. ໂດຍ ຊິແກ່ເມືອພຸ້ນກໍໄດ້ ບ້ານໜອງຫົວພຸ້ນແຫຼະ ພີ່ນ້ອງເອີຍ. ຊິແກ່ເມືອສົ່ງເພິ່ນເນາະ. ໄປທາງໃດເບິດແລ້ວຊະນີ້? ອັນ ເອົາອ້າຍຫົວຫງອກໄປຫຍັງ ເພິ່ນໄປທາງໃດເບິດແລ້ວ ອັນເພາະ? ເສຍຫຍ້າແລ້ວ. ເບິ່ງກ່ອນເດີ. ເບິ່ງກ່ອນພີ່ນ້ອງເອີຍເນາະ. ອັນຊື້ນີ້ມາກະຊື້ມາສອງຊຸດ ໜຶ່ງວ່າຊິເອົາມາຝາກຊ່າງເພິ່ນເນາະ ໃຫ້ເຈົ້າເອົາໄວ້ກິນກັບເຂົາ ອັນລູກເມຍ. ໃສ່ເຮືອນອ້າຍຫົວຫງອກເພິ່ນເດ້. ນີ້ລູກລາວ ລູກອັນອີຫຼ້າ. ອັນນີ້ຮັດເດີ. ງ່າຍນະ ອັນນີ້ ໄປເບິ່ງ ໄປເບິ່ງອັນເພິ່ນກໍ່ໄປຮອດໃສເດ້ເນາະ. ເພິ່ນມາເຮັດໄດ້ມື້ໜຶ່ງນະພີ່ນ້ອງເນາະ. ອີຫຼ້າມາໄວ ເອົ້າ ລະບ່າວຊື້ອັນນີ້ມາໃຫ້ເດີ ບອກພໍ່ເຈົ້າເດີ. ເອົາໄວ້ສູງໆເດີ ຂອງກິນເດີ ຊື້ລາບຊີ້ນ. ເບິ່ງ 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 ເບິ່ງເນາະ. ໂອ້ ພີ່ນ້ອງເອີຍ ລົດຈົນເພເນາະ. ຮະ? ເອົາ ອັນໃຜໄປນອນຢູ່ຫັ້ນ? ອາທັງບໍ່ມີເຮືອນນອນ ກໍເລີຍໄປນອນຢູ່ນຳເອື້ອຍ. ໂອ້ຍ ພີ່ນ້ອງເອີຍເນາະ ເບິ່ງຫັ້ນ ນີ້ກະຫຼັງມານອນນີ້ລະ. ລູກສາວນອນນີ້. ໂດຍ ລູກຊາຍລະນອນ. ສະບາຍດີແມ່ເນາະ. ລູກຊາຍໄປນອນນຳນ້ອງທິງພຸ້ນ. ເຮືອນທິງ. ໂອ້ຍ ເອົາ ອັນນັ້ນມັນ ເຮືອນມັນປຽກເບິດແລ້ວເນາະ. ໂອ້ ປຽກໝົດລູກເອີຍ. ໃສ ພາໄປເບິ່ງອັນໜອງເຈົ້າແດ່ໄປເນາະ ເພິ່ນກໍ່ຮອດໃສແລ້ວ ຂອງເຈົ້າຫັ້ນ. ເບິ່ງກ່ອນພີ່ນ້ອງເອີຍເນາະ. ເອົ້າ ໃສບັນໄດໄປທາງໃດນີ້? ໂອ້ ວ້າຍ ພີ່ນ້ອງເອີຍເນາະ ເຮືອນບໍ່ມີບັນໄດ. ໂອ້ຍ ນີ້ເຮືອນລາວນີ້ພີ່ນ້ອງເອີຍເນາະ. ນ້ອງທັນເພິ່ນບໍ່ມີບ່ອນນອນບາດນີ້ ລູກຊາຍ ກໍເລີຍໄປນອນຢູ່ນຳນ້ອງທິງພຸ້ນ. ມັນ ໂອ້ ໝຸ່ນໝົດເລີຍເຮືອນລາວນີ້ພີ່ນ້ອງເອີຍ. ໂອ້ຍ ເນາະ ເຮືອນພໍ່ນ້ອງທິງເດີພີ່ນ້ອງເດີ ເຮືອນອັນນີ້ພີ່ນ້ອງເອີຍ. ເບິ່ງ ເບິ່ງຫັ້ນ ຂໍຂຶ້ນເບິ່ງແດ່ພໍ່ ພໍ່ຂຶ້ນ ພາຂຶ້ນໄປເບິ່ງແດ່ພໍ່. ມັນບໍ່ຫັກບໍ່ບັນໄດ? ຂຶ້ນທາງນີ້ນະ. ຮະ ເອົາຂຶ້ນນີ້ແລ້ວ. ຂຶ້ນນີ້ ຂຶ້ນກ່ອນ. ເບິ່ງຢູ່ຫັ້ນ. ມັນ ອຸ້ຍ ມັນຮ້ອນນີ້ນະ. ມັນຫັກແລ້ວ ບໍ່ເປັນຫຍັງ. ອັນນີ້ຄືເຮືອນພໍ່ນ້ອງທິງເພິ່ນເດີພີ່ນ້ອງເອີຍເນາະ. ເບິ່ງກ່ອນເດີ ຂຶ້ນບໍ່ຫັກເນາະ. ບໍ່ຫັກ ບໍ່ຫັກ. ໂອ້ ເບິ່ງຫັ້ນພີ່ນ້ອງເອີຍ. ອ້າໂທ້ ນີ້ເນາະ ອ້າຍ ເນາະ ພໍ່ແມ່ນອນນີ້ ແລ້ວກໍລູກສາວບໍ່ບ່ອນນະ? ໂດຍ ລູກສາວນອນ ໝ່ອງອັນ ໝ່ອງຂາດໆນີ້ລູກສາວນີ້ພີ່ນ້ອງເອີຍ. ນີ້ ໂອ້ຍເນາະ ເບິ່ງ ມັນກະໂພດໂພດີ ເຮືອນລາວກໍໄດ້ເນາະ. ເອົ້າ ດຽວຈັ່ງວ່າກັນເນາະ. ເອົາອັນນີ້ກ່ອນພີ່ນ້ອງເອີຍ ເນາະ. ອັນນີ້ເຮືອນ ໂພດອີ່ຫຼໍພີ່ນ້ອງເອີຍເນາະ ຜຸພັງແທ້ເຮືອນກໍໄດ້ເນາະ. ໃສມາເບິ່ງທາງພີ້ກ່ອນພີ່ນ້ອງເອີຍ ແຫຼ່ງເສດຖະກິດເພິ່ນທາງນີ້. ປ້າ ເອົ້າ ງົວຄືຢູ່ແບບນີ້ນີ້. ຢູ່ແບບນີ້ເລີຍ. ໂອ້ ມັນແມບຂີ້ຕົມຢູ່ນີ້. ມັນບໍ່ແມ່ນຄວາຍເດ້ນີ້ເນາະ. ຄັນວ່າຄວາຍນີ້ຍັງວ່າເພິ່ນແມບຂີ້ຕົມໄດ້ ນີ້ງົວນີ້ມັນບໍ່ໄດ້ມັກຂີ້ຕົມເດ້ນີ້. ໂອ້ ມັນຕົກລະງົວລະລຳບາກ. ໂອ້ ມັນບໍ່ມີແນວກັ້ງໃຫ້ມັນບໍ່ນີ້ພໍ່? ກັ້ງກໍມັນເປັນນອງເລີຍນະ. ມັນເປັນຂີ້ຕົມຄືເກົ່າ. ໂອ້ຍ ພີ່ນ້ອງເອີຍ ກະບາບເດ້ນີ້ເນາະ. ມັນໂຄ ນ ດິນໂພນຈະບໍ່ເປັນຫຍັງ ກໍຄືແຕ່ເກົ່າແບບນີ້ ເປັນໂພນ ມັນເປັນພຽງ ພຽງກະມັນຄ້ອຍລົງພຸ້ນຢູ່ເນາະ. ມັນງົວຢຽບເນາະ ເປັນຕົມບໍ່ລະນີ້ພີ່ນ້ອງເອີຍ. ອ້າຍ ຕາຍ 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 ກະບາບເດ້ ນອນກະບໍ່ໄດ້ເດ້ນີ້ພີ່ນ້ອງ ກາງຄືນມາເນາະ. ນີ້ກໍງົວເຂົ້ານີ້ ນີ້ ນີ້ງົວທັງ ໃຊ້ໜອງປາເບິ່ງຢູ່ຫັ້ນ ນີ້ບໍ່? ເພິ່ນ ອັນນີ້ແຫຼະພີ່ນ້ອງເອີຍ ເພິ່ນເທອັນນີ້ແລ້ວເນາະ ມີແຕ່ອັນເຈົ້າຂຸດສະນີ້ລົງບາດນີ້ເນາະ ສະຖົມເດີ. ສະອັນຄັນມັນນີ້ ຖົມໃຫ້ມັນພຽງ ໃຫ້ມັນພຽງນີ້ແຫຼະເນາະ. ອໍ ອີຫຍັງຫັ້ນນະ ກະປອມ ກະປອມຕົກ. ໂອ້ ພີ່ນ້ອງເອີຍເນາະ ຮຶບ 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 ໂອ້ ໃຫຍ່ຢູ່ໜອງລາວກໍໄດ້ເນາະ ພໍດີຊ່ຳນີ້ ພໍດີລ້ຽງ ພໍດີແລ້ວນີ້ ຊ່ຳນີ້ຫຼາຍໂພດ. ອັນນີ້ເພິ່ນສາບອີຫຍັງຮຽບຮ້ອຍແລ້ວເນາະ. ຮຽບຮ້ອຍ ລາວໃຫ້ເປັ່ງນ້ຳໄວ້ ບັດຕອນເຮົາເປັນຍັງບໍ່ທັນເປັ່ງໃຫ້ມັນແຫ້ງກ່ອນ ນ້ຳ ເປັ່ງໂລດ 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 ເປັ່ງໃສ່ ເປັ່ງແລ້ວສະອັນນີ້ລົງນຳເດີ. ສະໃຫ້ມັນ ອັນນັ້ນກໍສະ ສະຖົມ ຖົມ ຖົມໃຫ້ມັນ ມາແລງນະ ມື້ອື່ນລະເປັນ 7-8 ໂມງພຸ້ນລະ ຄັນຢ້ານ ຕັກນ້ຳນະ. ເອົາປະມານ ເອົາເປັ່ງປະມານເຄິ່ງເດີ. ແລ້ວກໍເອົາຜັກກັນມາຖິ້ມໃສ່ ມາມື້ໜ້າ ລອບໜ້າຊິຊື້ປາມາໃຫ້ບາດນີ້ ໃຫ້ນ້ຳມັນຫາຍເຄັມກ່ອນ ເຈົ້າເອົາຜັກເອົາຫຍັງປ່ອຍໃຫ້ມັນ ນ້ຳມັນເຢັນກ່ອນ ຈັ່ງຊິເອົາປາມາໃຫ້ເນາະ. ຊ່າງວ່າແລ້ວແລ້ວເນາະ ໂຕນີ້ເນາະ. ແລ້ວ ແລ້ວ ຢ້ານວ່າເປັ່ງ ຢ້ານມັນບົກ ໄປຊິແປງເອງອັນນັ້ນນະ. ແປງແລ້ວ ແປງແລ້ວ ແຕ່ວ່າເບິ່ງກະຍັງໂອເຄຢູ່ພີ່ນ້ອງເອີຍເນາະ ໜາຢູ່ ເພິ່ນເຮັດກະຄືຊິຮັບປະກັນຢູ່ເນາະ. ເອົາໄວ້ ຄັນເຂົາຊ່າງວ່າຕົວນັ້ນແຫຼະມັນບາງໆ ຕົວນັ້ນ ແຕ່ວ່າເຮົາວ່າ ເອົາ ຈະໄປເຮັດເດ້ນີ້ກໍມັນນານແລ້ວ. ຄັນຍັງລົບໄປ ແຕ່ວ່າມັນຮົ່ວແລ້ວກໍລົບໃໝ່ເຮັດ. ໃຫ້ລອງເປັ່ງນ້ຳເບິ່ງເດີ ເປັ່ງປະມານ ໃຫ້ມັນຍັງຄືບໜຶ່ງນີ້ນະ ບໍ່ໃຫ້ເຕັມ. ທາງນີ້ກໍໄດ້ນະ. ປະມານນັ້ນແຫຼະ. ເອົາເປັ່ງໆ ແລ້ວກໍເອົາຜັກຕົບນ້ອງງາມນັ້ນນະ ມັນຫຼາຍໂພດຂອງລາວເນາະ ເອົາມາໃສ່ ເອົາມາຖິ້ມໃສ່ໃຫ້ມັນແຜ່. ໂອ້ຍ ພໍດີເລີຍນີ້ພີ່ນ້ອງ ມັນເປັນຮົ່ມເນາະ ຕົ້ນກ້ວຍງາມ. ພໍດີຊ່ຳນີ້ ໜອງຊ່ຳ ເນາະ ບໍ່ເອົາ ບໍ່ຢາກໃຫຍ່ຄືໝູ່ເນາະ ຂອງເຈົ້າເນາະ ໝູ່ນະມີແຕ່ອັນຂອງໃຫຍ່ໆ. ນີ້ລາວເລີຍຈັ່ງມາເອົານະ. ມີແຕ່ຂຸດອັນນີ້ຖ້າເດີ ມື້ອື່ນເຮົາຊິມາເບິ່ງໃໝ່ເດີ. ເພາະວ່າຊ່າງບອກວ່າມື້ນີ້ບໍ່ໄດ້ມາວ່າຊັ້ນ. ໄດ້ມາ ເພິ່ນມາເຮັດແຕ່ມື້ສອງມື້ເນາະ. ກະຕົກລົງລາຄາໄດ້ ເພິ່ນກະເລີ່ມເລີຍພີ່ນ້ອງເອີຍ. ບ່າວຈັນຂຶ້ນມາບໍ່ທັນເພິ່ນຊ້ຳເນາະ ຄິດວ່າເພິ່ນຍັງບໍ່ທັນໄດ້ເຮັດ ແລ້ວບໍ່ມາເພາະວ່າແລ້ວແຫຼະເນາະ. ໂອ້ຍ ເປັ່ງນ້ຳຖ້າແມ່ເດີ ເປັ່ງນ້ຳຖ້າ. ອັນນີ້ຄັກ ເຄື່ອງປູກລາວນີ້ພີ່ນ້ອງ ໝາກອຶເນາະ ຊ່ຳຊິກິນເນາະ. ບໍ່ ອັນ ເອົາໄວ້ໝາກມັນໃຫຍ່ກ່ອນ. ຍອດມັນຈະ ຄັນບ່າວຈະກິນເຮົາເກັບ. ບໍ່ເປັນຫຍັງ ບໍ່ເປັນຫຍັງ. ຍອດມະກວກ ຫຼາຍ ຫຼາຍ ແຕ່ມັນຫົກໂພດອີກແຫຼະ. ເອົາໄວ້ໃຫ້ມັນເປັນໝາກເດີ. ໂອ້ຍ ໃບມັນແຫຼະ ເລັດອອກນຳ ໃບມັນຫຼາຍແລ້ວມັນບໍ່ເປັນໝາກ. ໄອ້ບາບເປັນງົວລາວນີ້ແຫຼະພີ່ນ້ອງເອີຍ. ຢູ່ໂນ້ນຢູ່ ແຕ່ວ່າຄືໂລມເນາະ. ຄອກເປັນຂີ້ຕົມເບິດງົວລາວພີ່ນ້ອງເອີຍ. ເອົ້າ ນົກບໍ່ພໍ້ນີ້ ນີ້ ເອົາ ເຈົ້າມາປຸກ. ໂທ້ ພີ່ນ້ອງ ລາວປູກໝາກຖົ່ວໝາກອຶລາວເຕັມຢູ່ທາງນີ້ເນາະ. ສະພາບເບິ່ງສະພາບເຮືອນລາວແລ້ວກໍ ໂອ້ຍ ໂພດອີ່ຫຼີພີ່ນ້ອງເອີຍເນາະ. ເຮືອນຂອງນ້ອງແມ່ຂອງ ໄປລ້ຽງງົວ ງົວຜູ້ໜຶ່ງທີ່ເຈັບ ເຈັບ ເຈັບແນວ. ເມື່ອຍລາວເວົ້າ. ຈົນໄປປົບໄປນອນຢູ່ນຳນ້ອງທິງ ນ້ອງທັນກໍໄດ້ເນາະ. ບາດເພິ່ນເອົາເມຍນີ້ຊິມາຢູ່ໃສບັດນີ້ ນ້ອງທັນນີ້ ຢູ່ໃສ? ໂອ້ຍ ເນາະ. ໂອ້ ນ້ອງງາມເພິ່ນ ນ້ອງທິງໄປເຮັດວຽກມື້ນີ້ເນາະ. ມື້ນີ້ເຂົາໄປຕັດໄມ້ບ້ານນີ້ນະ ຕັດໄມ້ ເຂົາ ເຂົາຮັບຈ້າງນະ ຕັດໄມ້ເຮືອນນະ. ແລ້ວເຂົາບໍ່ໄດ້ຢູ່ແລ້ວ ລາວນະ ໄປທາງໄປມາ ໄປຕະຫຼອດເນາະ. ພັກນະ ບໍ່ໄດ້ຢູ່ແລ້ວ. ພັກບໍ່ໄດ້ຢູ່ເຮືອນ ໄປໄດ້ເຂົ້າກິນ ໄດ້ລັດທີ່ມັນ. ເກັ່ງ ເກັ່ງ ເກັ່ງເນາະ ຄັກຢູ່ພີ່ນ້ອງເອີຍເນາະ ຂະຫຍັນຂັນແຂງຢູ່ເນາະ. ອັນນີ້ມາເບິ່ງຂອງອັນອ້າຍຫົວຫງອກເພິ່ນກ່ອນບາດນີ້ເນາະ. ອ້າຍຫົວຫງອກເພິ່ນກໍແລ້ວແຫຼະພີ່ນ້ອງເອີຍ ໄວອີ່ຫຼີເພິ່ນເຮັດເນາະ. ໃສເນາະ ອັບເດດເບິ່ງກ່ອນ. ສຳຄັນກໍຄືເພິ່ນສາບຂ້າງໃນນີ້ແຫຼະພີ່ນ້ອງເອີຍເນາະ ຢາກໃຫ້ມັນໜາແດ່ ຢ້ານມັນຮົ່ວ. ໂອ້ ໂອ້ ງາມເດີໂຕນີ້ເນາະ ຍາວອີກໂຕນີ້ເນາະ. ໂອ້ຍ ແຕ່ວ່າເພິ່ນບໍ່ໄດ້ຂຸດລົງອີກເນາະ ເພິ່ນຄືບໍ່ຂຸດລົງໃຫ້ມັນເລິກອີກ. ວ່າຈັນບອກເພິ່ນຢູ່ມື້ນັ້ນ ວ່າໃຫ້ຂຸດລົງເລິກອີກແດ່ເດີວ່າຊັ້ນ ແຕ່ວ່ານີ້ກໍໄດ້ຢູ່ດອກເນາະ ໄດ້ຢູ່ເລິກຢູ່ພີ່ນ້ອງ ພໍດີພຽງແອວເນາະ. ໂອ້ ພໍດີ ພໍດີ ພໍດີເນາະ ພໍດີງາມ. 6 ແມັດ ພີ່ນ້ອງເອີຍ ທາງຂອງອ້າຍຫົວຫງອກເພິ່ນໂຕນີ້. ການສາບນີ້ເພິ່ນຊິສາບແຕ່ຂ້າງໃນເດີພີ່ນ້ອງ ໂບກແຕ່ຂ້າງໃນເນາະ. ອັນບອກໃຫ້ເພິ່ນເປັ່ງນ້ຳໃສ່ເດີພໍ່ເດີ. ເຂົາອ້າຍຫົວຫງອກເພິ່ນນີ້ກໍເປັ່ງນ້ຳໃສ່ໃຫ້ມັນຊ່ຳພີ້ແຫຼະ. ພຽງພີ້ນ້ຳເດີ. ສີ່ດິນບລັອກພີ່ນ້ອງ ຄວາມສູງປະມານ 80 ເຊັນເນາະ ເກືອບແມັດໜຶ່ງ. ໂອ້ ງາມ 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 ຄັກ ຄັກຫຼາຍ ຂອງອັນນັ້ນເພິ່ນເນາະ ຊື່ອຽດລຽດຢູ່ພີ່ນ້ອງ ອັນນີ້ບໍ່ປາ. ອ່ະເນາະ ກໍໄວດີເພິ່ນເຮັດເນາະ ກະດຽວ ແຕ່ວ່າເບິ່ງການສາບເພິ່ນກ່ອນບາດນີ້ພີ່ນ້ອງເອີຍເນາະ. ກໍໜາດີເດ້ເພິ່ນເຮັດເນາະ. ລະອຽດງາມ ບໍ່ຊົງຊິຮົ່ວດອກແບບນີ້ພີ່ນ້ອງເອີຍ. ຄັກໆໆໆ ເອົ້າ ໃຫ້ ຫ້ເພິ່ນເປັ່ງນ້ຳໃສ່ ພາກັນເປັ່ງນ້ຳແລ້ວຫາອັນແບ່ງເອົານຳນ້ອງທິງຫັ້ນ ອັນຜັກອັນນັ້ນນະ ຫຼືວ່າເພິ່ນໄປເອົາຢູ່ໜອງມັນເອງກໍໄດ້ເດີ ມາຖິ້ມໃສ່ໃຫ້ມັນເຕັມເນາະ ດຽວຊິເອົາປາມາປ່ອຍໃຫ້. ງາມຫຼາຍ ງາມຫຼາຍ. ຍັງອີກສອງບໍ່ບາດນີ້ເນາະ ຍັງອີກສອງບໍ່ ກະດຽວຊິສັ່ງອັນດິນບລັອກມາ ດິນບລັອກເບິດ ວ່າສັ່ງບໍ່ເນາະ ປູນເດ້ພໍ່ ເບິດບໍ່? ດຽວຊິຖາມຊ່າງເພິ່ນເອງດອກຊະເນາະ ໜ້າຊິເບິດແລ້ວຕາມເບິ່ງ ທັງປູນທັງບລັອກ ດຽວຊິສັ່ງມາ. ໂຈ້ ເນາະ ໂອເຄ ພີ່ນ້ອງເອີຍເນາະ ທາງນີ້ ໂອ້ ອັນນີ້ຂອງນ້ອງນ້ຳເຜິ້ງບໍ່? ປາ ໂອ້ ພີ່ນ້ອງເອີຍ ໂອ້ ອັນນີ້ເພິ່ນໂບກເພິ່ນຫຍັງຮຽບຮ້ອຍແລ້ວເນາະ. ເປັ່ງນ້ຳໃສ່ເດີເອື້ອຍເນາະ. ຮະ ກະເປັ່ງນ້ຳໃສ່ໃຫ້ມັນເກືອບເຕັມພຸ້ນແລ້ວ ລອງເບິ່ງມັນຊິຮົ່ວບໍ່ເນາະ. ຍັງເຕັມ ທໍ່ກໍບໍ່ມີ. ເອົາ ຢືມນຳນ້ອງງາມນ້ອງຫຍັງກ່ອນກໍໄດ້. ໂດຍ ສາຍມັນນະ ສາຍນ້ຳນະ ຢືມນຳນ້ອງງາມ ຫຼືວ່າຢືມນຳອັນຜູ້ໃດກໍໄດ້ ຢືມນຳນ້ອງງາມກໍໄດ້ເດີ. ໂດຍ ມາເປັ່ງໃສ່ເດີ. ຢືມນຳໝູ່ກ່ອນ ບໍ່ມີທໍ່ວ່າຊັ້ນ. ໃສນ້ອງນ້ຳເຜິ້ງເດ້ ລູກມາພີ້ ມາພີ້ຫຳ ຍ່າງໄດ້ແລ້ວບໍ່? ໂອ້ ຍ່າງໄດ້ແລ້ວນີ້ພີ່ນ້ອງເອີຍ. ໂອ້ ເນາະ ໃສ່ຍ່າງລົງມາພີ້ເບິ່ງຢູ່. ປຶບ ໂອ້ ແຂງແຮງແລ້ວນີ້ເນາະ ບໍ່ໄດ້ເຈັບບໍ່ຫຳ? ສະບາຍດີປ້າລຸງຢູ່. ສະບາຍດີ. ເຊົາແລ້ວພີ່ນ້ອງເອີຍ. ໂອ້ ເບິ່ງ ເບິ່ງຫັ້ນເນາະ. ແຕ່ວ່າມັນກະເປັນກ້ອນແດ່ໜ້ອຍໜຶ່ງ ກະບໍ່ເປັນຫຍັງເນາະລູກເນາະ. ບໍ່ໄດ້ເຈັບບໍ່? ສະໝ້ອຍຢູ່ເນາະ. ເບິ່ງຢູ່ເບື້ອງນີ້ ມັນກະຂາໃຫຍ່ຂ້າງໜຶ່ງພີ່ນ້ອງເອີຍ. ມັນກະຄ່ອຍໄປເນາະຫຳເນາະ. ຍ່າງໄດ້ແຫຼະເນາະ. ບໍ່ໄດ້ເຈັບບໍ່ໄດ້ຫຍັງ. ພໍ່ໂຕໄປໃສ? ໄປຮັບຈ້າງ. ໄປງານຈີນ. ໂອ້ ຄັກຫຼາຍຊະພີ່ນ້ອງເອີຍ. ມີແຕ່ເອື້ອຍຂຸດຖົມຖ້າເດີ. ໂດຍ ຂຸດອັນນີ້ຖົມຖ້າ. ເພາະວ່າຊ່າງເພິ່ນກໍບໍ່ໄດ້ເຕັມໜອງພີ່ນ້ອງເອີຍເນາະ. ເພາະນ້ອງອັນເພິ່ນຂຸດໃຫຍ່ຮອບກ່ອນນະເນາະ. ດຽວຊິບອກຊ່າງເພິ່ນໃໝ່. ອັນນີ້ກໍຊ່ຳຊິລ້ຽງແລ້ວເນາະ ປາກັນ ໃຫຍ່ແລ້ວເນາະ. ມີແຕ່ຖົມເດີເອື້ອຍເດີ ຖົມໃຫ້ມັນພຽງນັ້ນແຫຼະເນາະ. ຖົມ ສະ ຖົມ. ຫຳ ເອົາໝີ່ມາຕົ້ມກິນເນາະ. ໂອ້ຍ ເຊົາແລ້ວເນາະ. ດີໃຈນຳ ດີໃຈນຳ. ຍ່າງເລື້ອຍໆ ຍ່າງເລື້ອຍໆເນາະ. ນີ້ເນາະ ເຊົາເສີຍພີ່ນ້ອງເອີຍ. ເປັນທີ່ໃດ ຫ້ອງນ້ຳເຈົ້າເຂົ້າແລ້ວບໍ່? ຍັງ. ເອົ້າ ຍັງບໍ່ໄດ້ເຂົ້າຢູ່. ໂດຍ. ເປັນຫຍັງຄືບໍ່ເຂົ້າ? ບໍ່ມີນ້ຳໃສ່. ໂອ້ ໃສ່ເບິ່ງ ມາເບິ່ງຢູ່ເນາະ. ບໍ່ມີຖັງນ້ຳ. ໂດຍ. ວ້າ ກ້ຽງຫຶ່ນໆຄືເກົ່າ. ເຈົ້າວ່າມານອນຢູ່ນີ້ ຊ່ຳໄປຈັກອັນນີ້. ຫຶ? ຍາມລົມກໍມາປົບກໍໄດ້. ໂອ້ຍ ກ້ຽງຫຶ່ນໆ ສະອາດກວ່າເຮືອນອີກເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ມາປູສາດນອນຢູ່ນີ້ກໍຄັກອີກແລ້ວ. ໂອ້ຍ ມັນບໍ່ມີກະຖັງນ້ຳ. ອ້າວ ສະພີ່ນ້ອງ ດຽວ ອັນແມ່ເພິ່ນບອກຢູ່ ແມ່ເພິ່ນວ່າໃຫ້ຊື້ຖັງນ້ຳມາໃຫ້ຢູ່. ຊິຊື້ຖັງນ້ຳກັບນ້ຳ ສາຍນ້ຳເດີ ມາໃຫ້. ຕອນນີ້ກໍຢືມນຳໝູ່ກ່ອນເດີ. ໂດຍ. ຢືມນຳນ້ອງງາມກ່ອນເນາະ. ຢືມເພິ່ນ ເພິ່ນເປັ່ງຂອງເພິ່ນເຕັມແລ້ວກະ ດຽວຢືມມາເປັ່ງໃສ່ຂອງເຈົ້າເດີ. ໂດຍ. ເນາະ ມື້ໜ້າຊິຊື້ມາໃຫ້ເນາະ. ຢືມນຳກັນກໍໄດ້ດອກ ມັນໃຊ້ນຳກັນຫັ້ນແຫຼະ ແຕ່ວ່າກໍໄປ ເວລາໄປສົ່ງເພິ່ນກໍພັບໃຫ້ເພິ່ນຄືເກົ່າຫັ້ນແຫຼະເນາະ. ຊ່ຳຊິຊື້ໃຫ້ເບິດຄູ່ເຮືອນນີ້ກໍ ໂອ້ໂຕ ພີ່ນ້ອງເອີຍ ມັນກໍເບິດຫຼາຍແລ້ວເນາະ. ສາຍນ້ຳນີ້ ຕ້ອງ ດຽວເບິ່ງເນາະ. ຂອງອັນຊຸມເຈົ້ານີ້ມີສາມຄອບຄົວເນາະ ເອື້ອຍນ້ອງເນາະ. ຈັ່ງຊັ້ນກະດຽວຊິລົມນຳແມ່ເພິ່ນກ່ອນ ຊື້ເປັນຂອງ ສາມຄອບຄົວຊຸມເຈົ້າເນາະ ມັນຈັ່ງງ່າຍເນາະ. ເຮືອນນ້ອງສາວຫັ້ນກໍມີແລ້ວ. ນີ້ ໂດຍ. ຢືມນຳເພິ່ນກໍໄດ້ເນາະ. ຢືມນຳນ້ອງສາວແລ້ວມັນຈັ່ງຖືກກັນເນາະ. ຍັງແຕ່ຂອງນ້ອງສາວລາວກັບຂອງອ້າຍບາດນີ້ເນາະ. ຍັງສອງຄອບຄົວນີ້ຍັງບໍ່ທັນໄດ້ເຮັດ ເພາະວ່າດິນບລັອກເບິດເນາະ. ປູນກໍເບິດບໍ່? ເບິດ. ເນາະ. ຈັ່ງຊັ້ນຂອງເຈົ້ານັ້ນແລ້ວແລ້ວບໍ່ນີ້ເນາະ? ກໍວ່າແລ້ວແລ້ວ. ແລ້ວແລ້ວບໍ່? ໂດຍ. ມັນຢ້ານວ່າມັນຮົ່ວເດ້ ເບິ່ງ ເຂົາວ່າຍັງບໍ່ຄັກ ດຽວເບິ່ງ ກວດເບິ່ງກ່ອນ. ແລ້ວກໍຍັງບໍ່ແລ້ວ ເຂົາວ່າຍັງບໍ່ຮູ້ຈັກ ຍັງບໍ່ທັນໃສ່ນ້ຳ. ຕ້ອງໃສ່ນ້ຳເບິ່ງກ່ອນຊິບໍ່? ໂດຍ. ໂອ້ຍ ໜາຢູ່ ເພິ່ນເຮັດກະຄັກຢູ່ເນາະ ໜາຄັກຢູ່ ບໍ່ຊົງຊິຮົ່ວດອກພີ່ນ້ອງ. ໃຫຍ່ຢູ່ ໃຫຍ່ກວ່າຂອງອັນວ່າພໍ່ນ້ອງທິງ ແລ້ວກະ ແຕ່ວ່າບໍ່ໄດ້ ມັນບໍ່ຍາວປານໃດເນາະ. ສ່ຳນີ້ກໍ ໂອ້ຍ ສ່ຳຊິລ້ຽງເດ້ນີ້ພີ່ນ້ອງເອີຍ. ຂຸດ ເລີ່ມໂລດເດີ ມື້ແລງເດີ ຂຸດຖົມ ຖົມໂລດ ນີ້ແຕ່ຖົມ. ມື້ແລງກ່ອນກໍໄດ້. ໄປຫາກິນກ່ອນ ຖ້າຜົວມາ. ເອົາ ດີໃຈນຳ. ດຽວເປັ່ງນ້ຳໃສ່ ໄດ້ຫາຜັກຄືນ້ອງງາມມາຖິ້ມໃສ່ເນາະ. ມີຢູ່ບໍ່ໃນໜອງຜັກ? ເປັ່ງນ້ຳໃສ່ ແລ້ວເອົາຜັກມາໃສ່ ໃຫ້ມັນເຢັນ ຊິເອົາປາມາໃຫ້ເນາະ. ໄດ້ສອງ ໄດ້ສາມຄອບຄົວແລ້ວພີ່ນ້ອງເອີຍ ຍັງອີກສອງຄອບຄົວເນາະ. ສອງຄອບຄົວສຳເລັດ. ເອົາ ໄປກ່ອນ ສະຫວັດດີເອື້ອຍ ດຽວຊິມາຢ້ຽມໃໝ່ເດີ. ໂອ້ຍ ດີໃຈນຳເນາະ ເຊົາຍ່າງໄດ້ເກືອບປົກກະຕິແລ້ວພີ່ນ້ອງ. ກະແພດໝໍເພິ່ນບອກຮອບກ່ອນກະ ຍ່າງມັນກະຊິບໍ່ຄືຄົນປົກກະຕິປານໃດ ມັນກະຊິກະເຊວກະເຊວໜ້ອຍໜຶ່ງເນາະ. ເພິ່ນບອກກະແບບນັ້ນແຫຼະວ່າຊັ້ນຊະ ເພາະວ່າຂານ້ອງເພິ່ນແຕ່ມັນບໍ່ໄດ້ຜ່າເດ້ເນາະ. ຖ້າຜ່າກະອາດຈະຍ່າງບໍ່ຄືເກົ່າ ຄືເກົ່າ ຜ່າກະ ເພາະວ່າຕອນນ້ອງເພິ່ນກະແທກລົງມັນແຮງ ມັນອັກເສບແຮງແລ້ວມັນດົນແລ້ວວ່າຊັ້ນຊະເນາະ. ໂອ້ ນີ້ຮົ່ມຄັກເນາະ ເປັນຮົ່ມປາຄັກເລີຍນີ້ພີ່ນ້ອງເອີຍ. ງາມໆໆເນາະ ແຕ່ລະເຮືອນຄັກຫຼາຍ. ອ່ະເນາະ ໂອເຄຊະ ສຳລັບຄລິບນີ້ທາງບ່າວຈັນກະຂໍໂຕກ່ອນລະກັນເນາະ ພົບພໍ້ກັນອີກຄລິບໜ້າເນາະ. ຄລິບນີ້ກະຂອບພະຄຸນທາງແມ່ເພິ່ນຫຼາຍໆ ທີ່ມອບໝາຍໃຫ້ທາງບ່າວຈັນເນາະ ເຮັດໜອງປູໜອງປາໃຫ້ສຳເລັດ ແຕ່ກະອຸປະກອນບໍ່ພໍຊ້ຳພີ່ນ້ອງເອີຍ ຍັງຂາດປູນ ເພາະວ່າປູນມື້ນັ້ນບ່າວຈັນຊື້ມາ 10 ສອບເນາະ ແລ້ວກະດິນບລັອກ 300 ກ້ອນ ບໍ່ພໍເນາະ ຕ້ອງໄດ້ຊື້ມາເພີ່ມອີກປະມານ 100 ກວ່ານີ້ແຫຼະພີ່ນ້ອງ ປະມານວ່າ 150 ກ້ອນເນາະ. ດຽວມື້ອື່ນພຸ້ນແຫຼະຊິໄດ້ຄ່ອຍແກ່ມາຊັ້ນພີ່ນ້ອງເອີຍ. ໂອ້ ທາງນີ້ກະເນາະ ໃສ່ໝາກອັນນີ້ງວບງາບຢູ່ທາງນີ້ ເບິ່ງກັນເນາະ. ໂດຍ ເນາະ ໄປຫາລັກຂອງຜູ້ໃດເດ້? ເອົາໃຫຍ່ກົ້ນນີ້.